ວິທີຖອນກີບໂບຣກອິນເຕີສະເຕລາ. ຫຼັງຈາກທີ່ເຮົາລັອກອິນເຂົ້າສູ່ໜ້າຕ່າງຂອງເວັບໄຊໂບຣກເກີແລ້ວ, ໃຫ້ເຮົາມາຕິກລູກສອນ ຫຼືວ່າສາມຂີດ ແລ້ວເລືອກຄຳວ່າບັນຊີ. ຫຼັງຈາກນັ້ນໃຫ້ເຮົາໄປເລືອກບັນຊີທີ່ເຮົາຈະຖອນ, ກໍຄືໃຫ້ຕິກຄຳວ່າການຖອນ. ຫຼັງຈາກນັ້ນມາໃຫ້ເຮົາເລືອກບັນຊີທີ່ເຮົາຈະຖອນຕໍ່. ໃສ່ຈຳນວນເງິນທີ່ເຮົາຈະຖອນ, ຍົກຕົວຢ່າງວ່າເຮົາຈະຖອນຢູ່ 50 ດອນລາ. ເລືອກວິທີຖອນ ກໍຄືເປັນກີບ LAK. ເລືອກສະກຸນເງິນທີ່ຈະຖອນ. ຫຼັງຈາກນັ້ນລະບົບຈະຕີໃຫ້ເຮົາອໍໂຕ້ ໃນກໍລະນີທີ່ເຮົາຖອນ 50 ຈະຕົກເງິນຢູ່ລ້ານປາຍ. ຫຼັງຈາກນັ້ນມາປ້ອນຂໍ້ມູນການຖອນຂອງເຮົາໃສ່. ສຳລັບຂໍ້ມູນການຖອນກໍຄືເປັນຊື່ນາມສະກຸນເຮົາ ແລ້ວແບັງແອັກເຄົາກໍຄືເປັນເລກບັນຊີທະນາຄານ. ແບັງເນມໝາຍເຖິງບັນຊີທະນາຄານທີ່ເຮົາຈະຖອນ ກໍຄື BCEL1 ກໍຄືບັນຊີການຄ້າ. ຫຼັງຈາກນັ້ນກໍຄືເປັນກາດໂຮນເດີ ກໍຄືໃສ່ເປັນຊື່ນາມສະກຸນອີກຄັ້ງ. ແລ້ວແບັງແອັດເດຣສກໍຄືເປັນປະເທດລາວ. ສ່ວນຕົວສຸດທ້າຍກໍຄືໃຫ້ເຮົາຂຽນຄຳວ່າວິດດໍ ຫຼືວ່າຖອນກໍໄດ້. ຫຼັງຈາກນັ້ນໃຫ້ມາກົດເງື່ອນໄຂຂອງໂບຣກເກີ ກໍຄືກົດບັນທຶກຂໍ້ມູນ. ຫຼັງຈາກນັ້ນກົດສົ່ງ. ແລ້ວມັນຈະເດັ້ງມາຮອດໜ້າຕ່າງນີ້ ກໍຖືວ່າທຸລະກຳຖອນຂອງເຮົາສົມບູນແບບ, ລໍແຕ່ໂບຣກເກີອະນຸມັດ.